ດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບການຈະລາຈອນທາງບົກ. ມາດຕາ 23 ການຂັບຂີ່ລົດດ້ວຍຄວາມປະໝາດ. ຜູ້ຂັບຂີ່ລົດຖີບ, ລົດຈັກ, ສາມລໍ້ຕິດເຄື່ອງຈັກ ແລະ ຈັກສີ່ລໍ້ທີ່ບໍ່ຈັບເຂົ້າລົດໃນເວລາຂັບຂີ່, ຂີ່ຍົກລໍ້ໜ້າ, ຫຼັງ, ຂີ່ຮຽງກັນເກີນສອງຄັນຂຶ້ນໄປ, ຊ້ອນກັນເກີນສອງຄົນ, ກັ້ງຄັນຮົ່ມ, ຈ້ອງກັນ, ແກ່ກັນ ຫຼື ຢັນກັນໄປ, ໃຊ້ໂທລະສັບມືຖື, ຂັບລົດດ້ວຍຄວາມຄຶກຄະນອງ, ເຈີດຊ້າຍເຈີດຂວາ, ຈະຖືກປັບໃໝດັ່ງນີ້. 1. 30,000 ກີບສຳລັບລົດຖີບ, ລົດໂມເປັດ. 2. 80,000 ກີບສຳລັບລົດຈັກ. 3. 100,000 ກີບສຳລັບລົດສາມລໍ້ຕິດເຄື່ອງຈັກ. ຜູ້ຂັບຂີ່ລົດທີ່ໃຊ້ໂທລະສັບມືຖື, ເບິ່ງໂທລະພາບ ຫຼື ເບິ່ງຮູບພາບຊີດີ ໃນເວລາຂັບຂີ່ ຫຼື ຂັບຂີ່ລົດດ້ວຍຄວາມຄຶກຄະນອງ, ເຈີດຊ້າຍເຈີດຂວາ, ຈະຖືກປັບໃໝດັ່ງນີ້. 1. 100,000 ກີບສຳລັບລົດໄຖນາທຸກປະເພດ. 2. 150,000 ກີບສຳລັບລົດເກັງ, ກະບະ, ຈິບ ແລະ ຕູ້. 3. 300,000 ກີບສຳລັບລົດຂົນສົ່ງຜູ້ໂດຍສານຂະໜາດນ້ອຍ. 450,000 ກີບສຳລັບລົດຂົນສົ່ງຜູ້ໂດຍສານຂະໜາດກາງ. 500,000 ກີບສຳລັບລົດຂົນສົ່ງຜູ້ໂດຍສານຂະໜາດໃຫຍ່. 4. 250,000 ກີບສຳລັບລົດຂົນສົ່ງສິນຄ້າຂະໜາດນ້ອຍ. 300,000 ກີບສຳລັບລົດຂົນສົ່ງສິນຄ້າຂະໜາດກາງ. 350,000 ກີບສຳລັບລົດຂົນສົ່ງສິນຄ້າຂະໜາດໃຫຍ່. ຖ້າເຫັນວ່າຄລິບນີ້ມີປະໂຫຍດ, ຝາກກົດຕິດຕາມເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປແດ່ເດີ້. ຂອບໃຈ.